ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ອົ້ນກະເຂົ້າມາຮອດສະຫວັນແລ້ວເດີພີ່ນ້ອງເດີ. ກະຄືອົ້ນເວົ້າເນາະ ວ່າຊິເຂົ້າມາເບິ່ງບ່າວອ້າຍ ເພາະວ່າໝູ່ບ່າວເຕ້ນະໂທນຳ ນຳ ແບບຢາກໃຫ້ອົ້ນນະເຂົ້າມາແລ້ວໄປແຈ້ງພີ່ ແຈ້ງພີ່ນ້ອງເພິ່ນ ພີ່ນ້ອງເອີຍ. ຄືບ່າວອ້າຍນັ້ນ ລົດຊົນລາວນະ ຄືລາວເສຍຊີວິດແລ້ວພີ່ນ້ອງເອີຍ. ຄືເພິ່ນບໍ່ໄດ້ຢູ່ນຳເຮົາແລ້ວເດີພີ່ນ້ອງເດີ ຈາກເຮົາໄປແລ້ວ ບໍ່ມີວັນຫວນຄືນມາເນາະພີ່ນ້ອງເນາະ. ສິ່ງທີ່ເຮົາບໍ່ຢາກໃຫ້ເກີດ ມັນກະເກີດຂຶ້ນພີ່ນ້ອງ. ເພາະວ່າສຳລັບອົ້ນ ບ່າວອ້າຍເປັນຄົນດີຄົນໜຶ່ງເລີຍເດີພີ່ນ້ອງເອີຍ. ເພາະວ່າ ໃຈຫາຍເລີຍພີ່ນ້ອງ ບັກໜາວແຕກເຍືອກໆ. ທຳອິດແຕ່ເຮັດວຽກຢູ່ບໍລິສັດ ບໍ່ເຄີຍເຫັນອັນຊ່າງອຸ້ຍກັບຊ່າງໄກ່ເນາະ ເຄີຍເຫັນຢູ່. ເຕ້ ເຕ້ ມານີ້ ມານີ້. ມາຫຍັງ ເປັນຫຍັງ? ອ້າຍເສຍໄດ້ຫວາ? ຂ້ອຍຈົນແບບຈຶ້ງບາດໜຶ່ງ ແບບໜາວແຕກເຍືອກໆ ມັນແມ່ນບໍ່ ຫຼືວ່າມັນແບບ ເພິ່ນຍັງໂທຫາຢູ່ພີ່ນ້ອງເອີຍ ຕອນຊ່ວງເຕ້ເຮັດວຽກ ອ້າຍໄປບໍ່ໄດ້ ເພາະວ່າຍັງ ຍັງຄາວຽກ ຕອນເວັນນະໂທຫາອ້າຍຢູ່. ຄິດວ່າເລີກວຽກແລ້ວຊິໄປຫານ້ອງນະ ແບບວ່າຊິໄປແບບເພິ່ນດົນໆ ເພິ່ນກໍມາຫຼິ້ນສະຫວັນນະ. ບໍ່ມາບໍ່ວ່າ ອ້າຍຄາວຽກ ອ້າຍຂາດວຽກຫຼາຍແລ້ວວ່າ ຊ່ວງເຂົ້າໝໍກະ ຖາມວ່າອັນຝັນອັນເປັນລາງນະບໍ່ ກະຝັນເດີພີ່ນ້ອງເດີ ຝັນເປັນລາງ. ຂ້ອຍກະຝັນມື້ວານນີ້ ແລ້ວເວົ້າສູ່ບ່າວເຕ້ຟັງວ່າ ເຕ້ ຂ້ອຍຝັນວ່າຊິເຮັດບຸນເຮືອນ ຄົນມາເຮືອນຫຼາຍໆ ແຕ່ວ່າຄົນມາເຮືອນ ແຕ່ວ່າແນວຢູ່ແນວກິນພັດບໍ່ມີໃຫ້ແຂກໃຫ້ຄົນວ່າ ເວົ້າກັບອ້າຍເຕ້ເນາະ. ຂ້ອຍຝັນແບບນີ້ຫັ້ນ ອ້າຍເຕ້ ໂອ້ ຈະແມ່ນຝັນບໍ່ເປັນຕາສະແຕັກ ອ້າຍເຕ້ເວົ້າໃສ່ຂ້ອຍນະພີ່ນ້ອງ. ຝັນເລີຍໆ ແບບນີ້ ຝັນເລີຍໆ ລົດບໍ່ມີອີ່ຫຍັງແລ້ວ ວ່າໂຕເອງນະມີເງິນຢູ່ພີ່ນ້ອງ ມີເງິນຢູ່ 3,000 ກວ່າບາດວ່າ ໃນຄວາມຝັນນັ້ນແຫຼະ ຊິໄປຊື້ນ້ຳຫວອກນ້ຳຫວານມາໄວ້ໃຫ້ແຂກໃຫ້ຄົນກິນກ່ອນບໍ່ ກໍຊິມາເຮັດບຸນເຮືອນ ວ່າຄົນກາງໂຕະກາງເຕັນຄັກແນ່ ແຕ່ວ່າເຮືອນແນມເບິ່ງເຮືອນ ບໍ່ແມ່ນເຮືອນເຮົາ ເຮືອນນະ ເຮືອນນະ ແຕ່ວ່າເຮືອນນະບໍ່ແມ່ນເຮືອນເຮົາເອີຍວ່າ ເປັນເຮືອນນັ້ນ ກໍເຮືອນດິນຢູ່ ແນມເບິ່ງ ເຮືອນດິນຄ້າຍໆແບບຄືເປັນເຮືອນໄມ້ ໃນຄວາມຝັນຫັ້ນນະພີ່ນ້ອງ. ອ້າຍເຕ້ກໍເລີຍເວົ້າ ໂອ້ ຈະແມ່ນຝັນບໍ່ເປັນຕາສະແຕັກ ແລ້ວກໍເລີຍຢຸດສອນສູ່ລາວຟັງ. ນີ້ກໍເລີຍເວົ້າແຕ່ແຄ່ນັ້ນວ່າ ຝັນວ່າຊິເຮັດບຸນເຮືອນບຸນຫຍັງນີ້ແຫຼະ ແຕ່ເຮືອນນັ້ນບໍ່ແມ່ນເຮືອນເຮົາ. ບ່າວເຕ້ ຂ້ອຍສອນສູ່ບ່າວເຕ້ຟັງພີ່ນ້ອງ ຂ້ອຍຝັນ ກັບໝູ່ເຂົາເວົ້າໃຫ້ຟັງ ເພິ່ນເວົ້າແປກໆນະ ມັນແປກໆເລີຍ ບໍ່ເຄີຍເວົ້າແບບນີ້ ເວົ້າຫຍັງ ເຮົາບໍລິຈາກເລືອດ ເປັນແບບຊ່ວຍເຫຼືອຄົນພີ່ນ້ອງ ຊ່ວຍເຫຼືອບໍລິຈາກເລືອດຕະຫຼອດ ປີໜຶ່ງສອງເທື່ອ ປີໜຶ່ງຊິສອງເທື່ອ ແລະ ອົ້ນກໍເວົ້າຢູ່ ບໍລິຈາກປີລະເທື່ອເອົາ ມັນຊິແພ້ຕໍ່ສຸຂະພາບ ເພາະວ່າລາວກໍແບບໜ້າຈືດຫັ້ນນະ ລາວກໍຄົນບໍ່ໄດ້ແບບວ່າມີເນື້ອມີໜັງ ລາວເປັນຄົນຈ່ອຍໆ ບ່າວອ້າຍເນາະ. ແບບໃຈເພິ່ນແບບມັກແບບຫຍັງຊ່ວຍເຫຼືອຄົນ ຍອມຮັບເລີຍແຫຼະ ວ່າແບບຢູ່ໃນມີແບບຮູ້ສຶກແບບເຮົາມາຫາຢູ່ຫາກິນນຳກັນນະ ມາກິນເຮັດອັນນີ້ກິນນຳອ້າຍເຕ້ນະ ແບບມັນໃຈຫາຍພີ່ນ້ອງ ໃຈຫາຍແຮງ. ຕອນອົ້ນເຂົ້າໂຮງໝໍກະໂທຖາມຂ່າວເອື້ອຍ ພີ່ນ້ອງ ເປັນຈັ່ງໃດເອື້ອຍ ສູ້ໆເດີ ຫາຍໄວໆ ເຊົາໄວໆ ໂທຫາເອື້ອຍຢູ່ພີ່ນ້ອງເອີຍ ບ່າວອ້າຍ. ຖາມວ່າເປັນພີ່ເປັນນ້ອງ ກໍບໍ່ໄດ້ເປັນພີ່ເປັນນ້ອງ ແຕ່ວ່າຄວາມຮັກແພງພີ່ນ້ອງເອີຍ ຄວາມດີເນາະພີ່ນ້ອງເນາະ ບ່າວອ້າຍລາວດີຫຼາຍຢ່າງ ລາວກໍມາຢູ່ໃນເຮືອນນະ ມາຕະຫຼອດຢູ່ ຊ່ວງບ່າວເຕ້ມາເຮັດວຽກ ແຕ່ອົ້ນກໍບໍ່ໄດ້ຖ່າຍເອົາຄລິບນ້ອງເນາະ ເພາະເຮົາຊິຖ່າຍກິນສົ້ມກິນແຊວ ລາວຊິເອົາໝາກມ່ວງມາຕຳແຈ່ວຕຳຈຸ ເຮົາບັດຜົວບໍ່ຢູ່ ເຮົາຖ່າຍຄລິບກັບນ້ອງຊີ້ນະ. ເຮົາກໍເລີຍບໍ່ໄດ້ຖ່າຍພີ່ນ້ອງເອີຍ ເພາະວ່າມີ FC ຫຼາຍຄົນເນາະພີ່ນ້ອງເນາະ ທີ່ຮູ້ຈັກບ່າວອ້າຍເດີ ທີ່ອົ້ນອອກມາເວົ້າເນາະພີ່ນ້ອງເນາະ ມີ FC ທີ່ຮູ້ຈັກກັບບ່າວອ້າຍນະຫຼາຍພີ່ນ້ອງເອີຍ. ຖ້າຜູ້ໃດເປັນ FC ຂອງອົ້ນເນາະ ຕິດຕາມອົ້ນມານະ ຊິຮູ້ພີ່ນ້ອງ ດີ ມາແຕ່ລະເທື່ອນີ້ ຄັນຍາມຈິລໍກໍໄປຫາຂຸດຈິລໍມາຂົ້ວໃຫ້ກິນ ຍາມແຍ່ໄຂ່ມົດແດງກໍໄປຫາແຍ່ໄຂ່ມົດແດງມາໃຫ້ກິນ ເຮັດໃຫ້ກິນພ້ອມໄດ໋ ໄປຫາມາແລ້ວກໍເຮັດໃຫ້ເຮົາກິນພ້ອມ ຮັກແພງພີ່ນ້ອງເອີຍ ພໍ່ອ້າຍ ໃຈຫາຍ ລົດຜູ້ຕຳນັ້ນກໍໜີພີ່ນ້ອງເອີຍ ໜີ ແຕ່ວ່າທັນແຕ່ລົດ ໄດ້ແຕ່ລົດເນາະພີ່ນ້ອງເນາະ ແຕ່ຄົນນະບໍ່ໄດ້ ຄົນນະຍັງຈັບບໍ່ໄດ້ ຄົນນະ. ແຕ່ມາເຮັດວຽກສະຫວັນຍັງບໍ່ເຈີໜ້າກັນຈັກເທື່ອນະ. ໂທມາເມື່ອເຊົ້ານີ້ ຈະມາຫາເຮົາບອກວ່າ ອ້າຍຍັງຄາວຽກ ຢ່າເພິ່ງເມືອເດີ ຄິດອ້າຍຊິໄປຫາແຫຼະ ຝາກຢາໄປນຳເດີວ່າ ບໍ່ ເຮົາຊິອອກເມືອທາງອັນໃດຂອງເລີຍວ່າ ເອົາຢາເດີ. ຂ້ອຍໄປເຮັດແຕ່ວຽກ ບໍ່ໄດ້ໂທຫາດອກນະ ຮູ້ສຶກວ່າ ມາຫາອ້າຍ ອ້າຍກໍບໍ່ໄດ້ຢູ່. ມັນບໍ່ໄດ້ເຈີກັນຕະຫຼອດ ແຕ່ເຮັດວຽກມາ ຄວາມຮັກຄວາມແພງເນາະເຮີ້ຍ ຮັກແພງກັນຕັ້ງແຕ່ເສົາເຮືອນ ເສົາເຮືອນຍໍ ເສົາຫຼັກ ເສົາແລກ ເສົາເຮືອນເນາະ ລາວຊ່ອຍຕັ້ງແຕ່ພຸ້ນມາ ບໍ່ອ້າຍເນາະ ພີ່ນ້ອງເນາະ. ເລື່ອງເງິນເລື່ອງຄຳນະ ບາງທີເພິ່ນມາ ມາໃຫ້ເຮົາແດ່ເອື້ອຍ ດຽວເຮົາເງິນໄປໃຫ້ ໂອນບໍ່ຕ້ອງອັນນັ້ນດອກ ເອົາເລີຍໂລດ ໂອນບອກ ເອົາເລີຍ ບໍ່ຕ້ອງເອົາມາສົ່ງຄືນເອື້ອຍ ບໍ່ຕ້ອງມາແທນເອື້ອຍ ເອົາເລີຍ ໂອນບອກ. ດີແລ້ວບໍ່ ດີພີ່ນ້ອງເອີຍ ປາໂທ້ ຫາຄວາມດີນີ້ ຈັກຊິວ່າຈັ່ງໃດ ດີແບບ ຄິດຊະວ່ານ້ອງເຮົາຍັງບໍ່ໄດ້ເຮັດກັບເຮົາຫັ້ນນະ ສ່ຳນີ້ເນາະ ໄປຫາຢູ່ຫາກິນມາ ແລ້ວກໍໄດ້ກິນນຳ ຫາປູຫາປາ ຊ້ອນປູຊ້ອນປາ ຄັນຊິຄຸກຄີອີ່ຫຼີ ອາລໍກໍຄຸກຄີນຳບ່າວເຕ້ເດີພີ່ນ້ອງເດີ ບ່າວເຕ້ນີ້ລາວຊິໄປຄ້ອງກະປ໋ອງກໍໄປນຳກັນ ໄປໃສກໍໄປນຳ FC ຖ້າຕິດຕາມຊ່ອງບ່າວເຕ້ກໍຊິໄດ້ເຫັນຢູ່ໃນຊ່ອງລາວເນາະພີ່ນ້ອງເນາະ ຖ້າຕິດຕາມໂອນຕະຫຼອດກໍຊິເຫັນຢູ່ໃນຊ່ອງໂອນ ເພິ່ນຈາກຫາພວກເຮົາໄປບໍ່ມີວັນຫວນຄືນພີ່ນ້ອງເອີຍ ຄືລົດຕຳລາວກໍແບບຕາຍຄາທີ່ເລີຍເນາະພີ່ນ້ອງເນາະ ບໍ່ໄດ້ແບບມາໃຈຂາດຢູ່ໂຮງບານເນາະພີ່ນ້ອງ ເພິ່ນເສຍຊີວິດຄາທີ່ພີ່ນ້ອງເອີຍ. ໄດ້ ເຕ້ກໍມີຊິເດີນທາງໄປນະ ເອົາ ບ່າວເຕ້ໃຫ້ລາວຢຸດງານເລີຍ ໃຫ້ລາວໄປ ບໍ່ປະບໍ່ຖິ້ມນ້ອງ ຈັ່ງໃດກໍມື້ສຸດທ້າຍແລ້ວເນາະພີ່ນ້ອງເນາະ. ບໍ່ທັນເປີດຕູ້ກໍອັດໃສ່ປາກໃຫ້ດີນະ ເປີດເຮັດໄດ້. ມື້ເວັນນີ້ກໍສົ່ງຄລິບສົ່ງຫຍັງໃຫ້ເບິ່ງຢູ່ ຄືໝູ່ຂອງບ່າວເຕ້ນີ້ແຫຼະ ໄປກິນນຳກັນພີ່ນ້ອງເອີຍ ໄປກິນນຳກັນ ລາວກໍຊິເມົາແດ່ຫັ້ນແຫຼະ ເມົາແລ້ວເຂົາກໍບໍ່ໃຫ້ເມືອ ເມົາແລ້ວຢ່າເມືອ ໃຜກໍຫ້າມ ແຕ່ວ່າລາວເປັນຄົນຈັກຊິວ່າຈັ່ງໃດ ແບບຊິຜິດກັນກັບຜູ້ສາວບໍ ຫຼືວ່າໃດໆກໍບໍ່ຮູ້ເນາະ ກໍບໍ່ຮູ້ ເພາະວ່າມີແຕ່ວ່າຢາກອອກເມືອ ຊິອອກເມືອພຸ້ນ ຊິອອກເມືອເຊໂນ ເຂົາໃຫ້ນອນກໍບໍ່ນອນ ຢາກອອກເມືອ. ເພິ່ນເວົ້າຫຍັງ ຄືວ່າ ຄັນດຽວຍົມທູດເຮົາບໍ່ເອົາເຮົາເລີຍ ເຮົາຊິຂຶ້ນນະລົກຫຼືສະຫວັນ. ໄດ້ຍິນໝູ່ເຕ້ສອນສູ່ຟັງຢູ່ວ່າ ເຮົານີ້ບໍລິຈາກເລືອດຄູ່ປີ ປີໜຶ່ງສອງເທື່ອ ປີລະເທື່ອ ເພິ່ນວ່າເນາະ. ຄັນສົມມຸດເຮົາຕາຍໄປນີ້ ຍົມມະທູດຊິເອົາໄປນະລົກ ຫຼືຊິເອົາໄປສະຫວັນ ເວົ້າເອົາ. ໝູ່ເຕ້ ໝໍນີ້ຄືເວົ້າແປກແທ້ວະ. ເພິ່ນຮັກອັນໃດ ຮັກແພງກັນ ສ້າງໃຫ້ນ້ອຍ ສ້າງການເຮັດວຽກ ສ້າງຄືກັນ ສ້າງເປັນເຮືອນນະ ແພງກັນໄດ໋ ມາໂທໃສ່ຂ້ອຍ. ເຫັນບ່າວເຕ້ມາເຮັດວຽກນີ້ແຫຼະ ລາວບໍ່ຄ່ອຍໄປປານໃດ ໄປກໍມີແຕ່ໄປແປັບໜຶ່ງ ຕຳແຈ່ວ ຜັກບົວເຕັມກະຕ່າໄປ ເອົາເອື້ອຍແບ່ງ ເອົາແບ່ງມ່ວງ ເອົາມ່ວງມາກິນບໍ່ ຂ້ອຍໂທຫາ ເອົາໄປກິນໂລດ ຕຳແຈ່ວຕຳຈຸກ ເອົາໄປສູ່ໝູ່ຢູ່ບ່ອນເຮັດວຽກກິນ ພີ່ນ້ອງເອີຍ. ເຈົ້າມີວຽກຫຍັງ? ຄອກໄກ່ຍັງຢາກມ້າງຢູ່ບໍ່? ຍັງຖາມເອື້ອຍ ເອື້ອຍຍັງຢາກມ້າງຢູ່ ແຕ່ອ້າຍໂຕຍັງບໍ່ມີເວລາ. ດຽວເຮົາມີເວລາກ່ອນ ແລ້ວເຮົາຊິມາມ້າງໃຫ້ ເພິ່ນກໍເວົ້າຈັ່ງຊີ້ນະ. ບໍ່ເຈີກັນຈັກເທື່ອເນາະ. ແຕ່ໂອນເຈີຕະຫຼອດ ເພາະວ່າທິດຫຼັງທິດກ່ອນນະກະ ໂອນໃຫ້ວ່າ ໂອນ ແມ່ນໃຜມາຫາມຶງຢູ່ເຮືອນ? ໂອນກໍ ແມ່ນໃຜມາ? ໂອນກໍສ່ອງເບິ່ງ ອ້າຍມາ ມາຫຍັງ? ເພິ່ນວ່າ ເຮົາມາຫຼິ້ນເອື້ອຍ ເຮົາຂໍຕຳແຈ່ວເດີ. ຕຳໂລດ ໂອນວ່າ ຕຳໂລດ ຕຳໂລດ. ຢາກນອນກໍນອນໂລດເດີອ້າຍເດີ ເອົາໝອນເຂົ້າໄປນອນໃນຫ້ອງໂຖງ ເຂົ້າໄປນອນໂລດ ໂອນບອກແບບນີ້ນະ ເປັນກັນເອງກັບນ້ອງນະ. ບາງທີກໍໄປອອກມາຫຼິ້ນ ແລ້ວກໍບໍ່ໄດ້ເຂົ້າຄ້າຍ ກໍ ເອື້ອຍ ມື້ນີ້ເຮົາຊິເຂົ້າໄປນອນເຮືອນເຈົ້າເດີ. ມາໂລດ ໂອນກໍວ່າຈັ່ງຊີ້ ມານອນໄດ້. ບາງທີເດິກດື່ນຢາກມາແວະນອນກໍມາໄດ້ ມາເມົາແລ້ວບໍ່ຕ້ອງໄປ ໂອນວ່ານອນເນາະ ພີ່ນ້ອງເນາະ ໃຫ້ເພິ່ນນອນ. ເປັນຄົນຮູ້ຢູ່ ເປັນຄົນຮູ້ ເປັນຄົນຮູ້ຈັກຄວາມ ເປັນຄົນອ່ອນນ້ອມຖ່ອມຕົນ ນ້ອງອ້າຍ. ໃຈຫາຍ ກໍບໍ່ຢາກໃຫ້ມັນເກີດເລື່ອງແບບນີ້ຂຶ້ນ ແຕ່ມັນເກີດຂຶ້ນແລ້ວ ແຕ່ກໍຄືຜູ້ຕຳນະກໍຄືໜີໄດ້ແຕ່ລົດເນາະ ຄົນ ຄົນກໍບໍ່ເຫັນ ແຕ່ໂອນມາກໍຄືທາງຍາດພີ່ນ້ອງເຂົາກໍໃຫ້ລົດກູ້ໄພເມືອສົ່ງຢູ່ບ້ານເລີຍ ເພາະວ່າບ່າວອ້າຍລາວຢູ່ທ່າແຂກພີ່ນ້ອງ ເມືອງພຸ້ນແຫຼະ ທ່າແຂກ ແຂວງຄຳມ່ວນ ລາວຢູ່ບ້ານດົງພີ່ນ້ອງ ຢູ່ບ້ານດົງໃຕ້ ລາວຢູ່ນະ ບ້ານດົງໃຕ້ ແຖວບໍ່ເກືອ ແຖວທ່າແຂກນີ້ແຫຼະ ລາວຢູ່ເນາະພີ່ນ້ອງເນາະ. ບໍ່ເຕວ່າມື້ອື່ນນີ້ຊິໄປ ມື້ອື່ນນີ້ໃຫ້ໄດ້ກໍໃຫ້ຢຸດວຽກ ໃຫ້ໄປສົ່ງສະການນ້ອງມື້ສຸດທ້າຍແລ້ວເນາະ ໄປບໍ່ປະບໍ່ຖິ້ມພີ່ນ້ອງເອີຍ. ໂອນເຂົ້າມາ ໂອນກໍຍັງບໍ່ທັນພີ່ນ້ອງເອີຍ ເພິ່ນຫໍ່ແລ້ວ ຫໍ່ຜ້າຂາວຫຍັງແລ້ວຮຽບຮ້ອຍ. ໃຈຫາຍ ຕົ້ນ ພີ່ນ້ອງ ຕົ້ນ ລາວເປັນຄົນຄິດຫຼາຍ ບ່າວອ້າຍເປັນຄົນທີ່ເປັນທະຫານ ກະກ່ຽວກັບເພິ່ນເຮັດອາຫານພີ່ນ້ອງເອີຍ ປຸງແຕ່ງ ເຮັດກັບເຂົ້າກັບນ້ຳ ລຸກໜຶ້ງເຂົ້າຕັ້ງແຕ່ 2 ໂມງ 3 ໂມງພຸ້ນແຫຼະ ປະຈຳການກະເຮັດຢູ່ເຮັດກິນ ເຖິງມາປຸງແຕ່ງ ມາເພິ່ນຢູ່ ມີຫຍັງພີ່ນ້ອງເອີຍ ຄລິບນີ້ກໍໄດ້ ເດີນໄປຄົນຈຸກຈັບ ເຈົ້າດີໆ ເລື່ອງເກັບເພື່ອແທ້ຕະຫຼອດ. ສົງການ 2 ປີເນາະ ລາວກໍມາຫຼິ້ນນຳເຮົາໄດ້ ຄືວ່າ ສົງການ 2 ປີກະ ປີນີ້ງຽບ ປີນີ້ງຽບ ປີນີ້ບໍ່ໄດ້ມາຫຼິ້ນນຳກັນ ປີນີ້ ເພິ່ນມີຜູ້ສາວແດ່ ເພິ່ນຢູ່ເດ້ ເຮົາກໍ ໝາຍເຖິງວ່າ ເວລາເຮົາບໍ່ຕົງກັນ ແມ່ນ ເຮົາເມືອ ລາວກໍຊິເມືອບ້ານ ເມືອຫາຜູ້ສາວ ເຮົາມາ ເຮົາຕ້ອງໄດ້ເຮັດວຽກ ເພິ່ນກໍບໍ່ໄດ້ ມື້ແມ່ນບໍ່ຕົງກັນ ບໍ່ໄດ້ເຫັນໜ້າກັນຈັກເທື່ອ. ມື້ອີ່ແມ່ມາ ແລ້ວກໍມາເອົາຜູ້ສາວມາ ມາໄປຊື້ເຄື່ອງໃນຕະຫຼາດນັ້ນແຫຼະ ມາແວະເຂົ້າຫ້ອງນ້ຳ ມື້ໜ້າ ມື້ໜ້າກໍພາມາຫຼິ້ນແດ່ ມາກິນແກງໜໍ່ໝອກໜໍ່ໄມ້ ຕຳຫູໝາກຫອຍເດີ ເອີ້ນໃສ່ ຫຍັງລູກ ມີຫຍັງດອກພີ່ນ້ອງເອີຍ ກໍຊິມາແຈ້ງຂ່າວເນາະພີ່ນ້ອງເນາະ ບ່າວອ້າຍໄດ້ຈາກພວກເຮົາໄປແລ້ວເນາະ ບ່າວອ້າຍລາວກໍມີ FC ໄດ໋ພີ່ນ້ອງ ລາວມາຫຼິ້ນມາຫາ ໂອ້ຍ ກໍເຮັດຄລິບເຮັດຫຍັງເນາະ ກໍຊິໄດ້ຖ່າຍເອົານ້ອງເຂົ້າຄລິບນຳຕະຫຼອດ ເພິ່ນກໍມີ FC ເພິ່ນພີ່ນ້ອງເອີຍ. ເອົາພີ່ນ້ອງ ຄລິບນີ້ໂອ້ກໍໄປແລ້ວພີ່ນ້ອງເອີຍ ມາແຈ້ງໃຫ້ FC ຮັບຮູ້ເນາະພີ່ນ້ອງເນາະ ວ່າເຮົາໄດ້ເສຍຄົນທີ່ຮັກແພງເນາະ ສ່ຳຄົນໃນຄອບຄົວເຮົາຄົນໜຶ່ງເນາະພີ່ນ້ອງ ຈາກເຮົາໄປ. ມີແຕ່ມື້ອື່ນໃຫ້ບໍ່ເຕ້ ມື້ໄປຈັ່ງໃດກໍບໍ່ປະບໍ່ຖິ້ມພີ່ນ້ອງ ໄປ ມື້ອື່ນອ້ນກໍອອກເມືອເຊໂນແລ້ວເນາະ ອອກເມືອເຊໂນກັບລູກໆ ອອກເມືອ ບໍ່ເຕ້ກໍໃຫ້ໄປອັນນັ້ນ ໄປເດີ ໄປບໍ່ຖິ້ມດອກນະ ມື້ສຸດທ້າຍ. ເປັນໄງເນາະ ໂທເຮັດດ່າກັນເລີຍ ເຈົ້າຢູ່ໃສເຕ້ ວ່າເວັນນີ້ ຢູ່ເຮັດວຽກ ວ່າອ້າຍຍັງບໍ່ ເຈົ້າຊິເມືອແລ້ວບໍ ເຈົ້າຊິເມືອເຊໂນບໍ ບໍ່ ເຮົາຊິເມືອທາງແຄມຂອງເລີຍ ວ່າ ແຕ່ວ່າ ເວົ້າໄດ້ເຮັດດ່າ ຄັນເມືອທາງແຄມຂອງບໍ່ເປັນຫຍັງດອກ ເພິ່ນອອກເມືອທາງເຊໂນພຸ້ນລະ ໄປ ເຂົາເວົ້າວ່າລັດເມືອແລ້ວເດ້ ຈະກັບມາທາງນີ້. ຊິເມືອເອົາເຄື່ອງຢູ່ຄ້າຍກ່ອນບໍ ຫຼືແນວໃດບໍ່ຮູ້ເນາະ. ຄັນອອກເມືອທາງແຄມຂອງ ຄືຊິບໍ່ມີບັນຫາຫຍັງ ຂ້ອຍວ່າ. ຂ້ອຍເຮັດວຽກເບິດມື້ມື້ນີ້ ຂ້ອຍບໍ່ຈັບໂທລະສັບເລີຍ ຈົນແບບຈາກໂອຊາກາຍມາ ເພາະວ່າແປກ ຄືຊິຕຳທຳມະດາແຫຼະ ເພາະວ່າຄືຊິວ່າແນວນີ້ແຫຼະ ບໍ່ໄດ້ກິນເສຍເລີຍ. ມັນເຈັບເບິດກັນໂຕ ມັນແບບວ່າ ເອີຍ ກໍບໍ່ໄດ້ເວົ້າໂລດໃດ ໂທຫາຂ້ອຍຄືກັນ ມີເລື່ອງຊິເວົ້າວ່າ ເອົາເລື່ອງຫຍັງ ມີເລື່ອງຊິເວົ້າ ມີເລື່ອງຊິເວົ້າ ຢູ່ໃສ ຢູ່ໃສດຽວນີ້ວ່າ ອ້າຍຖືກລົດຕຳແລ້ວວ່າ ເອົ້າ ເວົ້າໄປວ່າ ຖືກລົດຕຳຢູ່ໃສ ໄປເບິ່ງມັນແດ່ ໄປເບິ່ງມັນແດ່ ຂ້ອຍວ່າແນວນີ້. ມາເບິ່ງຢູ່ໃສ ບັກອ້າຍເສຍແລ້ວໃດ ເສຍແລ້ວວ່າ ຕຳແລ້ວລົດ ຕາຍຄາທີ່ ຕາຍຄາທີ່ເສຍແລ້ວ ກໍເລີຍຟ້າວເຂົ້າມາ ພາລູກພາເຕົ້າເຂົ້າມາ ກໍບໍ່ທັນໄດ້ເຫັນນ້ອງຊ້ຳ ເພິ່ນກໍ ໃສ່ລົດກູ້ໄພເມືອບ້ານແລ້ວ. ເພິ່ນນະ ເພິ່ນເຖົ້າແລ້ວກໍມີພວກບໍລິຈາກ. ຄົນເຮົາຄວາມຕາຍແຂນຄໍທຸກບາດຍ່າງ ຄັນຊິເວົ້າກະ ມັນເກີດແກ່ເຈັບຕາຍ ມັນກະເປັນເລື່ອງທຳມະຊາດ ແຕ່ມັນກະບໍ່ຢາກໃຫ້ເກີດ ບໍ່ຢາກໃຫ້ເປັນ ມັນບໍ່ຖືກຄອບຄົວໃຜ ມັນກະບໍ່ຮູ້ເນາະ ພີ່ນ້ອງເນາະ ອັນນີ້ນະ ເພາະວ່າມັນມີຄວາມສະໜິດຊິດເຊື້ອກັນ ມີຄວາມຮັກແພງກັນ ມັນມີກິນສຸກກິນດິບນຳກັນເນາະ. ລາວໄດ້ອັນນັ້ນໄດ້ອັນນີ້ ລາວກະຢ້ານແຕ່ອ້າຍແຕ່ເອື້ອຍບໍ່ໄດ້ກິນ ໜໍ່ໄມ້ແຫ້ງບໍ່ ປາແຫ້ງບໍ່ ລາວກະເອົາມາ ປາແດກບໍ່ ວ່າຊີ້ ໄດ້ມາກະມາໃຫ້ເອື້ອຍ ນັບແຕ່ຍາມນາເຮັດໄຮ່ເຮັດນາບໍ່ ບາງທີເຂົ້າລາວກະເອົາມາໃຫ້ ໄດ້ກິນເຂົ້ານຳນ້ອງໄດ໋ ເອົາເຂົ້າມາໃຫ້ເອື້ອຍ ພີ່ນ້ອງເອີຍ. ບາງທີເຮົາກະຊື້ເອົານຳແດ່ ເຮົາກະເກງໃຈ ນ້ອງເອົາມາໃຫ້ຫຼາຍ ເຮົາກະຊື້ເອົາຊີ້. ໄປແລ້ວພີ່ນ້ອງເອີຍ ຄລິບກະໄດ້.